ຳປາ ແລະ ບົວຫຼວງຄວາມບ້ານເຊີ ປຽບອ້າຍນ້ອງເກີດຮ່ວມທ້ອງພໍ່ແມ່ດຽວກັນ ຫາກໃຫ້ກັນເປັນຕາຍດ້ວຍກັນ ສຸກດ້ວຍກັນ ແລະ ທຸກດ້ວຍກັນ ສາຍໃຈລາວຫວຽດນາມ ສາຍໃຈລາວຫວຽດນາມ. ຂະບວນສວນສະໜາມທີ່ສະຫງ່າງາມ ແລະ ຊົງພະລັງທີ່ເຂັ້ມແຂງ ໃນພິທີສະເຫຼີມສະຫຼອງ 50 ປີ ແຫ່ງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມ ແມ່ນຫຼັກຖານອັນມີຊີວິດຊີວາ ບົ່ງບອກເຖິງສາຍພົວພັນພິເສດທີ່ບໍ່ມີໃຜທຽບເທົ່າໃນໂລກ ລະຫວ່າງສອງປະເທດເພື່ອນບ້ານທີ່ໃກ້ຊິດ ລາວ ແລະ ຫວຽດນາມ. ສາຍພົວພັນນັ້ນໄດ້ຮັບການສ້າງຕັ້ງຂຶ້ນບົນພື້ນຖານຂອງຄວາມປາດຖະໜາອັນແຮງກ້າ ເພື່ອເອກະລາດ, ເສລີພາບ ແລະ ຮັກຫອມສັນຕິພາບ, ໄດ້ຜ່ານຜ່າການທົດສອບອັນແສນສາຫັດຂອງສົງຄາມ ແລະ ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ເມື່ອຫວນຄືນເສັ້ນທາງປະຫວັດສາດອັນສະຫງ່າງາມຂອງພັນທະມິດສູ້ຮົບລາວ-ຫວຽດນາມ, ບ່ອນທີ່ສອງຊາດພວກເຮົາຄຽງບ່າຄຽງໄຫຼ່ ຮ່ວມແບ່ງປັນຄວາມທຸກຍາກລຳບາກ ແລະ ຮ່ວມຊື່ນຊົມກັບຄວາມເອກອ້າງທະນົງໃຈແຫ່ງໄຊຊະນະ ແລະ ພວກເຮົາມາສຶກສາສຳຫຼວດເບິ່ງການພັດທະນາຢ່າງແຂງແຮງຂອງສາຍພົວພັນພິເສດນັ້ນໃນສະພາບການໃໝ່ ເພື່ອຄວາມຈະເລີນຮຸ່ງເຮືອງ ແລະ ການພັດທະນາແບບຍືນຍົງຂອງທັງສອງປະເທດ. ສາຍພົວພັນພິເສດລາວ-ຫວຽດນາມໄດ້ຮັບການສ້າງຕັ້ງຂຶ້ນບົນພື້ນຖານອັນໝັ້ນຄົງ ໂດຍປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ໄດ້ວາງຮາກຖານໄວ້. ປະທານໂຮຈິມິນ, ຜູ້ນຳທີ່ຍິ່ງໃຫຍ່ ແລະ ເຄົາລົບຮັກ ໄດ້ໃຫ້ຄວາມສຳຄັນຕໍ່ສາຍພົວພັນນີ້ສະເໝີມາ ແລະ ໄດ້ຢືນຢັນວ່າ ຊ່ວຍເພື່ອນຄືຊ່ວຍຕົນເອງ. ເພິ່ນໄດ້ຂຽນບົດກອນອະມະຕະທີ່ສະແດງເຖິງຄວາມຮັກແພງອັນເລິກເຊິ່ງລະຫວ່າງສອງຊາດລາວ ແລະ ຫວຽດນາມວ່າ ຮັກແພງກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍຂວາງກັ້ນກໍດົງໄປ. ຫວຽດລາວສອງຊາດໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທັງແມ່ຂອງບໍ່ເລິກປຸນປານໄດ້. ປະທານໄກສອນ ພົມວິຫານ ໄດ້ຕີລາຄາວ່າ ໃນປະຫວັດສາດການປະຕິວັດໂລກ ບໍ່ເຄີຍມີຄວາມສາມັກຄີ, ພັນທະມິດສູ້ຮົບພິເສດ, ຍາວນານ, ຮອບດ້ານ ຄືກັບສາຍພົວພັນລະຫວ່າງລາວ ແລະ ຫວຽດນາມ. ເພິ່ນຍັງໄດ້ເນັ້ນໜັກວ່າ ການຕັດສິນໃຈສ້າງຕັ້ງພັກແຍກຕ່າງຫາກຂອງແຕ່ລະປະເທດໃນປີ 1951 ແມ່ນການຕັດສິນໃຈປະຫວັດສາດທີ່ຖືກຕ້ອງ, ຍົກສູງຈິດໃຈເອກະລາດແຫ່ງຊາດ ແລະ ຄວາມຮັບຜິດຊອບຕໍ່ການປະຕິວັດໃນແຕ່ລະປະເທດ. ປະທານສຸພານຸວົງກໍແມ່ນໜຶ່ງໃນບັນດາສະຖາປະນິກທີ່ສຳຄັນຂອງສາຍພົວພັນນີ້. ພາຍໃຕ້ການນຳພາ ແລະ ການເສີມສ້າງຂອງບັນດາປະທານຜູ້ຍິ່ງໃຫຍ່ ແລະ ບັນດາຜູ້ນຳຮຸ່ນຫຼັງ, ມິດຕະພາບອ້າຍນ້ອງ ແລະ ຄວາມສາມັກຄີພິເສດລາວ-ຫວຽດນາມ ໄດ້ກາຍເປັນຊັບສົມບັດອັນລ້ຳຄ່າ ທີ່ຕ້ອງໄດ້ຮັບການປົກປັກຮັກສາຄືກັບແກ້ວຕາຂອງຕົນເອງ ແລະ ເປັນກົດເກນພາວະວິໄສສຳລັບການຄົງຕົວ ແລະ ການພັດທະນາຂອງແຕ່ລະປະເທດ. ຮາກຖານນີ້ໄດ້ຫຼໍ່ຫຼອມຄວາມຜູກພັນອັນແໜ້ນແຟ້ນ ຜ່ານປະຫວັດສາດການສ້າງສາ ແລະ ປົກປັກຮັກສາປະເທດຊາດເປັນພັນໆປີ. ພັນທະມິດສູ້ຮົບລາວ-ຫວຽດນາມ ມີຈຸດເລີ່ມຕົ້ນຈາກຄວາມເຫັນອົກເຫັນໃຈ ແລະ ການເຊື່ອມໂຍງເຂົ້າກັນໃນການຕໍ່ສູ້ຕ້ານການປົກຄອງ ແລະ ການຮຸກຮານຂອງລັດທິລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ. ສອງປະເທດລາວ-ຫວຽດນາມພວກເຮົາມີເສັ້ນຊາຍແດນຮ່ວມກັນຍາວ 2,000 ກວ່າກິໂລແມັດ, ຮ່ວມສາຍພູເຈືອງເຊິນ ແລະ ແມ່ນ້ຳຂອງ, ສ້າງຄວາມຜູກພັນທາງດ້ານພູມສາດ ແລະ ຊະຕາກຳປະຫວັດສາດຮ່ວມກັນຕັ້ງແຕ່ຕົ້ນໆ. ສອງປະເທດໄດ້ຮັບຮູ້ເຖິງຄວາມຈຳເປັນຂອງການເປັນພັນທະມິດ ແລະ ໄດ້ລົງນາມໃນສົນທິສັນຍາການຊ່ວຍເຫຼືອເຊິ່ງກັນແລະກັນ ແລະ ສົນທິສັນຍາການສ້າງຕັ້ງກອງທັບປະສົມລາວ-ຫວຽດນາມ ໃນວັນທີ 16 ເດືອນຕຸລາ ປີ 1945. ນີ້ແມ່ນພື້ນຖານທາງກົດໝາຍທຳອິດສຳລັບການຮ່ວມມືຕ້ານການຮຸກຮານຂອງພວກຈັກກະພັດຜູ້ຮຸກຮານ. ໃນວັນທີ 30 ເດືອນຕຸລາ ປີ 1949 ຄະນະປະຈຳສູນກາງພັກຄອມມູນິດອິນໂດຈີນ ໄດ້ຕັດສິນໃຈສ້າງຕັ້ງລະບົບທະຫານອາສາສະໝັກຫວຽດນາມຢູ່ລາວ. ທະຫານອາສາສະໝັກ ແລະ ຜູ້ຊ່ຽວຊານຫວຽດນາມ ໄດ້ຄຽງບ່າຄຽງໄຫຼ່ກັບກຳລັງປະກອບອາວຸດ ແລະ ປະຊາຊົນລາວ ຊ່ວຍສ້າງພື້ນຖານການປະຕິວັດ, ເສີມສ້າງກຳລັງປະກອບອາວຸດ, ຝຶກອົບຮົມການສູ້ຮົບ ແລະ ພັດທະນາສົງຄາມປະຊາຊົນ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ໃນເດືອນກຸມພາ ປີ 1951 ໄດ້ຕັດສິນໃຈສ້າງຕັ້ງພັກແຍກຕ່າງຫາກຢູ່ແຕ່ລະປະເທດ, ພັກແຮງງານຫວຽດນາມ ແລະ ພັກປະຊາຊົນປະຕິວັດລາວ. ເຖິງແມ່ນວ່າມີພັກແຍກຕ່າງຫາກ, ແຕ່ສອງປະເທດລາວ-ຫວຽດນາມ ຍັງຄົງສາມັກຄີຕໍ່ສູ້ໃນທົ່ວສະໜາມຮົບອິນໂດຈີນ. ກອງປະຊຸມພັນທະມິດປະຊາຊົນລາວ-ຫວຽດນາມ-ກຳປູເຈຍ ໃນເດືອນມີນາປີ 1951 ທີ່ພາກເໜືອຫວຽດນາມ ໄດ້ສະແດງເຖິງຄວາມສາມັກຄີພັນທະມິດສູ້ຮົບຂອງສາມປະເທດ, ໂດຍອີງໃສ່ຫຼັກການສະໝັກໃຈ, ສະເໝີພາບ, ເຄົາລົບອະທິປະໄຕເຊິ່ງກັນແລະກັນ, ຊ່ວຍເຫຼືອກັນ, ຕ່າງຝ່າຍຕ່າງມີຜົນປະໂຫຍດ. ການປະສານງານຢ່າງໃກ້ຊິດລະຫວ່າງກອງທັບສອງປະເທດ ໄດ້ສ້າງໄຊຊະນະອັນກ້ອງກັງວານ ຈາກບັ້ນຮົບຊຽງຂວາງ, ບັ້ນຮົບທົ່ງໄຫຫີນ, ຈົນເຖິງບັ້ນຮົບເສັ້ນທາງເລກ 9 ພາກໃຕ້ລາວ ແລະ ບັ້ນຮົບລຳເຊິນ 719. ທັງໝົດລ້ວນແຕ່ແມ່ນຕົວຢ່າງທີ່ໂດດເດັ່ນຂອງກຳລັງແຮງຂອງກອງທັບປະສົມລາວ-ຫວຽດນາມ. ແມ່ນແຕ່ໄຊຊະນະອັນລືຊື່ຢູ່ດຽນບຽນຟູ ກໍມີການປະສານງານ ແລະ ການສະໜັບສະໜູນຈາກກຳລັງຂອງກອງທັບປະຊາຊົນປະຕິວັດລາວ. ສັນຍະລັກອັນສູງສົ່ງຂອງຄວາມສາມັກຄີແມ່ນເສັ້ນທາງເຈືອງເຊິນ ຫຼື ເອີ້ນອີກຊື່ໜຶ່ງວ່າເສັ້ນທາງໂຮຈິມິນ. ດ້ວຍການສະໜັບສະໜູນ ແລະ ການຊ່ວຍເຫຼືອຂອງປະຊາຊົນລາວບັນດາເຜົ່າ, ເສັ້ນທາງສາຍເລືອດນີ້ໄດ້ຖືກຂະຫຍາຍໄປທາງທິດຕາເວັນຕົກຂອງຫວຽດນາມ ເຖິງດິນແດນຂອງລາວ ເພື່ອສະໜອງໃຫ້ແກ່ສະໜາມຮົບພາກໃຕ້ຫວຽດນາມ ແລະ ສະໜາມຮົບລາວຢ່າງທັນການ. ປະຊາຊົນລາວໄດ້ສະໝັກໃຈອອກຈາກບ້ານເກີດເມືອງນອນ, ປະກອບສ່ວນທັງເຫື່ອແຮງ ແລະ ຊັບສິນ ເພື່ອໃຫ້ເສັ້ນທາງນີ້ສາມາດເປີດກວ້າງໄດ້. ຄວາມສາມັກຄີ, ການແບ່ງປັນລະຫວ່າງປະຊາຊົນສອງປະເທດ ໄດ້ສະແດງອອກຢ່າງຊັດເຈນ ຜ່ານຈິດໃຈເຂົ້າເມັດຫັກ, ຜັກເສັ້ນດຽວກໍແບ່ງກັນກິນ. ພະນັກງານນັກຮົບອາສາສະໝັກຫວຽດນາມ ໄດ້ອົດທົນຜ່ານຜ່າຄວາມຫຍຸ້ງຍາກລຳບາກ, ການເສຍສະຫຼະຢ່າງຫຼວງຫຼາຍ, ປະຕິບັດສາມຮ່ວມກັບປະຊາຊົນ, ອົດທົນ, ຍຶດໝັ້ນ, ສ້າງພື້ນຖານການປະຕິວັດ. ພວກເຂົາໄດ້ຮັບຄວາມເຊື່ອໝັ້ນ ແລະ ຮັກແພງຈາກປະຊາຊົນລາວ ແລະ ຖືວ່າເປັນຄົນໃນຄອບຄົວດຽວກັນ. ຫຼາຍເລື່ອງລາວທີ່ໜ້າປະທັບໃຈໄດ້ກາຍເປັນນິທານ, ເປັນເລື່ອງເລົ່າ, ເປັນຫຼັກຖານຢັ້ງຢືນເຖິງຄວາມຜູກພັນອັນເລິກເຊິ່ງ. ໄຊຊະນະອັນຍິ່ງໃຫຍ່ໃນວັນທີ 30 ເດືອນເມສາ ປີ 1975 ຂອງຫວຽດນາມ ໄດ້ເປີດໂອກາດປະຫວັດສາດພັນປີມີເທື່ອໜຶ່ງໃຫ້ແກ່ການປະຕິວັດລາວ. ເມື່ອສັດຕູປະລາໄຊ ແລະ ອ່ອນແອລົງຢູ່ພາກໃຕ້ຫວຽດນາມ, ພັກປະຊາຊົນປະຕິວັດລາວໄດ້ນຳພາປະຊາຊົນຍຶດອຳນາດການປົກຄອງ ແລະ ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ເດືອນທັນວາ ປີ 1975. ຫຼັງຈາກປີ 1975 ເມື່ອທັງສອງປະເທດໄດ້ຮັບເອກະລາດ, ຫວຽດນາມຍັງສືບຕໍ່ສະໜັບສະໜູນລາວໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ທີ່ລົງນາມໃນວັນທີ 18 ເດືອນກໍລະກົດ ປີ 1977 ໄດ້ຍົກລະດັບສາຍພົວພັນພິເສດຂຶ້ນສູ່ລະດັບໃໝ່ ໃນໄລຍະການສ້າງສາ ແລະ ພັດທະນາປະເທດຊາດ. ກ້າວເຂົ້າສູ່ໄລຍະໃໝ່, ສາຍພົວພັນພິເສດລາວ-ຫວຽດນາມ ສືບຕໍ່ພັດທະນາຢ່າງແຂງແຮງ, ກາຍເປັນຄູ່ຮ່ວມຍຸດທະສາດຮອບດ້ານ, ສອງພັກ, ສອງລັດ ແລະ ປະຊາຊົນສອງຊາດ ສືບຕໍ່ເສີມຂະຫຍາຍມູນເຊື້ອມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີພິເສດ ທີ່ບັນດາປະທານຮຸ່ນກ່ອນໄດ້ວາງຮາກຖານໄວ້. ການຮ່ວມມືໃນປັດຈຸບັນໄດ້ຮັບການກຳນົດໂດຍພັນທະມິດທີ່ບໍ່ສາມາດຕັດແຍກອອກຈາກກັນໄດ້ໃນຫຼາຍຂະແໜງການ, ໂດຍສະເພາະແມ່ນທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ສອງຝ່າຍໄດ້ເພີ່ມທະວີການປະສານງານປົກປັກຮັກສາຊາຍແດນ, ຕ້ານອາຊະຍາກຳຂ້າມຊາດ, ຮັບປະກັນຄວາມສະຫງົບທາງດ້ານການເມືອງໃຫ້ແກ່ທັງສອງປະເທດ. ທາງດ້ານເສດຖະກິດ, ຫວຽດນາມແມ່ນໜຶ່ງໃນນັກລົງທຶນຊັ້ນນຳຢູ່ລາວ. ຫຼາຍໂຄງການຮ່ວມມືທີ່ເປັນແບບຢ່າງກຳລັງຖືກຈັດຕັ້ງປະຕິບັດ, ໂດຍສະເພາະແມ່ນຢູ່ເຂດພາກກາງຂອງລາວ. ນີ້ແມ່ນເຂດທີ່ມີບົດບາດ ແລະ ທີ່ຕັ້ງຍຸດທະສາດສຳຄັນໃນການພັດທະນາສາຍພົວພັນຂອງສອງປະເທດ. ບັນດາໂຄງການລົງທຶນຕ່າງໆ ແມ່ນສຸມໃສ່ການພັດທະນາທາງດ້ານພະລັງງານ, ການຂຸດຄົ້ນບໍ່ແຮ່, ກະສິກຳ ແລະ ການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມ, ໂດຍມີແລວທາງເສດຖະກິດຕາເວັນອອກ ຕາເວັນຕົກ ທີ່ຜ່ານແຂວງສະຫວັນນະເຂດ ກຳລັງຊຸກຍູ້ການຄ້າ ແລະ ການລົງທຶນຢ່າງແຂງແຮງໃຫ້ແກ່ນັກລົງທຶນຂອງຫວຽດນາມ. ການຮ່ວມມືດ້ານເສດຖະກິດຍັງສະແດງອອກຜ່ານກົນໄກບຸລິມະສິດ, ການຜ່ອນຜັນອັດຕາພາສີນຳເຂົ້າສຳລັບຜະລິດຕະພັນຂອງກັນແລະກັນ. ບັນດາໂຄງການຊ່ວຍເຫຼືອຂອງຫວຽດນາມຢູ່ແຂວງສະຫວັນນະເຂດ ກໍປະກອບສ່ວນຢ່າງແທດເໝາະ ເຂົ້າໃນການພັດທະນາຂອງທ້ອງຖິ່ນ ເຊັ່ນ ໂຄງການກໍ່ສ້າງໂຮງຮຽນ, ຫໍພັກ, ການຊ່ວຍເຫຼືອທາງດ້ານວັດຖຸອຸປະກອນຕ່າງໆ, ການເຊື່ອມຈອດພື້ນຖານໂຄງລ່າງກໍໄດ້ຮັບການເອົາໃຈໃສ່, ລວມທັງພື້ນຖານໂຄງລ່າງຄົມມະນາຄົມ ແລະ ພື້ນຖານໂຄງລ່າງດິຈິຕອນ. ການຮ່ວມມືດ້ານວັດທະນະທຳ, ການສຶກສາ ໄດ້ຮັບການເພີ່ມທະວີດ້ວຍບັນດາໂຄງການແລກປ່ຽນທຶນການສຶກສາ. ໃນນີ້ ຫວຽດນາມໄດ້ໃຫ້ທຶນການສຶກສາ 1,160 ທຶນແກ່ນັກສຶກສາລາວໃນປີ 2025. ພ້ອມນັ້ນຍັງໄດ້ສ້າງສູນສອນພາສາຫວຽດນາມຢູ່ລາວ, ໂດຍສະເພາະກໍແມ່ນຢູ່ແຂວງສະຫວັນນະເຂດ, ອັນເປັນການປະກອບສ່ວນເພີ່ມທະວີສາຍພົວພັນແລກປ່ຽນລະຫວ່າງປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ມີຄວາມເຂົ້າໃຈເຊິ່ງກັນແລະກັນ ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ສ່ວນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສ້າງອະນຸສາວະລີ ແລະ ອະນຸສອນສະຖານ ເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ທະຫານອາສາສະໝັກຫວຽດນາມ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປົດປ່ອຍຊາດລາວ. ທຸກຄວາມພະຍາຍາມຮ່ວມມືນີ້ ມີຈຸດປະສົງເພື່ອສ້າງເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ຮ່ວມກັນພັດທະນາເສດຖະກິດສັງຄົມ. ສາຍພົວພັນລາວ-ຫວຽດນາມແມ່ນຊັບສົມບັດອັນລ້ຳຄ່າທີ່ພວກເຮົາຕ້ອງຮັກສາ ແລະ ເສີມສ້າງຢ່າງບໍ່ຢຸດຢັ້ງ ເພື່ອກ້າວເຂົ້າສູ່ອະນາຄົດທີ່ສົດໃສ ແລະ ຮຸ່ງເຮືອງສຳລັບທັງສອງຊາດ. ກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ ແມ່ນອົງການຕາງໜ້າທີ່ສຳຄັນຂອງຫວຽດນາມປະຈຳພາກກາງຂອງລາວ, ມີບົດບາດເປັນຂົວຕໍ່ ຊຸກຍູ້ການຮ່ວມມືລະຫວ່າງບັນດາແຂວງຂອງຫວຽດນາມກັບແຂວງສະຫວັນນະເຂດ ແລະ ບັນດາແຂວງໃນເຂດພາກກາງ. ຂອບໃຈບັນດາທ່ານທີ່ຕິດຕາມ, ພວກເຮົານຳພາໄປສູ່ອະນາຄົດ. ເຖິງຢ່າງໃດກໍຕາມ, ສາຍພົວພັນແບບພິເສດລະຫວ່າງຫວຽດນາມ-ລາວ ຍັງປະສົບກັບຄວາມຫຍຸ້ງຍາກຈາກການຍຸແຍ່ແບ່ງແຍກຄວາມສາມັກຄີ, ບັນດາກົນອຸບາຍທີ່ແນໃສ່ມ້າງເພທຳລາຍສາຍພົວພັນຂອງສອງປະເທດພວກເຮົາ ຂອງພວກອິດທິກຳລັງທີ່ເປັນປໍລະປັກ ແລະ ສິ່ງທ້າທາຍຫຼາຍຢ່າງຈາກສະພາບແວດລ້ອມສາກົນພາກພື້ນ, ແຕ່ດ້ວຍຄວາມຕັດສິນໃຈ ແລະ ຄວາມມານະພະຍາຍາມຢ່າງສູງສຸດຂອງທັງສອງພັກ, ສອງລັດຖະບານ ແລະ ປະຊາຊົນສອງປະເທດ, ພວກເຮົາເຊື່ອໝັ້ນຢ່າງໜັກແໜ້ນວ່າ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມ ຈະໄດ້ຮັບການສ້າງສາ ແລະ ເພີ່ມພູນຄູນສ້າງຕະຫຼອດໄປ, ຄືດັ່ງຄວາມຫວັງຂອງປະທານໄກສອນ ພົມວິຫານ ທີ່ວ່າ ເຖິງວ່າພູຈະຖືກເຊາະເຈື່ອນ, ແມ່ນ້ຳລຳເຊຈະເຫືອດແຫ້ງ, ແຕ່ສາຍພົວພັນມິດຕະພາບລາວ-ຫວຽດນາມ ຈະໝັ້ນຄົງຂະໜົງແກ່ນຊົ່ວກາລະນານ ແລະ ສາຍພົວພັນດັ່ງກ່າວຈະໄດ້ຮັບການພັດທະນາຈະເລີນງອກງາມຢ່າງບໍ່ຢຸດຢັ້ງ ເພື່ອຜົນປະໂຫຍດຂອງປະຊາຊົນສອງປະເທດ, ເພື່ອສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ໃນໂລກ. ສາຍພົວພັນອັນບໍລິສຸດຜຸດຜ່ອງ, ໃກ້ຊິດສະໜິດສະໜົມລະຫວ່າງປະຊາຊົນສອງຊາດ ຫວຽດນາມ-ລາວ, ລາວ-ຫວຽດນາມ ບໍ່ພຽງແຕ່ບໍ່ໄດ້ຈືດຈາງ, ແຕ່ຍິ່ງໄດ້ຮັບການເສີມຂະຫຍາຍທັງລວງກວ້າງ ແລະ ລວງເລິກ ນັບມື້ນັບມີປະສິດທິຜົນ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດຂອງພວກເຮົາ. ສາຍພົວພັນອັນບໍລິສຸດຜຸດຜ່ອງ, ໃກ້ຊິດສະໜິດສະໜົມລະຫວ່າງປະຊາຊົນສອງຊາດ ຫວຽດນາມ-ລາວ, ລາວ-ຫວຽດນາມ ບໍ່ພຽງແຕ່ບໍ່ໄດ້ຈືດຈາງ, ແຕ່ຍິ່ງໄດ້ຮັບການເສີມຂະຫຍາຍທັງລວງກວ້າງ ແລະ ລວງເລິກ ນັບມື້ນັບມີປະສິດທິຜົນ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດຂອງພວກເຮົາ ຢູ່ໃນທຸກຂົງເຂດວຽກງານ. ສາຍພົວພັນລາວ-ຫວຽດນາມ ບໍ່ພຽງແຕ່ແມ່ນສາຍພົວພັນແບບບ້ານໃກ້ເຮືອນຄຽງຄືກັນກັບປະເທດອື່ນໆ, ແຕ່ສາຍພົວພັນລະຫວ່າງສອງປະເທດຂອງພວກເຮົາ ມັນປຽບເໝືອນສາຍພົວພັນຖານສະຫາຍອ້າຍນ້ອງຮ່ວມອຸທອນດຽວກັນ. ມັນເປັນສາຍພົວພັນທີ່ເປັນແວ່ນແຍງໃຫ້ແກ່ສາຍພົວພັນສາກົນທີ່ຫາໄດ້ຍາກ ແລະ ມີແຕ່ໜຶ່ງດຽວຢູ່ໃນໂລກ, ເຊິ່ງປະທານໄກສອນ ພົມວິຫານ ໄດ້ເວົ້າວ່າ ໃນປະຫວັດສາດຂອງການປະຕິວັດໂລກ ໄດ້ມີແວ່ນແຍງທີ່ໃສແຈ້ງແຫ່ງນ້ຳໃຈສາກົນກຳມະຊີບຫຼາຍ, ແຕ່ຍັງບໍ່ທັນມີບ່ອນໃດ ແລະ ເວລາໃດທີ່ຈະມີຄວາມສາມັກຄີ, ການຮ່ວມສຳພັນສູ້ຮົບພິເສດຍາວນານຮອບດ້ານຄືສາຍພົວພັນລາວ-ຫວຽດນາມນີ້ຈັກເທື່ອ. ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ຮ່ວມມືຮອບດ້ານຫວຽດນາມ-ລາວ ໄດ້ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ສາມາດບັນລຸໄດ້ຫຼາຍໝາກຜົນທີ່ສຳຄັນ ແລະ ສືບຕໍ່ໄດ້ຮັບການພິສູດວ່າແມ່ນສາຍພົວພັນພິເສດທີ່ເປັນເອກະລັກສະເພາະຂອງໂລກ. ສູ້ຮົບພິເສດຍາວນານ ຮອບດ້ານຄືສາຍພົວພັນລາວ-ຫວຽດນາມນີ້ຈັກເທື່ອ. ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ຮ່ວມມືຮອບດ້ານ ຫວຽດນາມ-ລາວ, ລາວ-ຫວຽດນາມ ໄດ້ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ສາມາດບັນລຸໄດ້ຫຼາຍໝາກຜົນທີ່ສຳຄັນ ແລະ ສືບຕໍ່ໄດ້ຮັບການພິສູດວ່າແມ່ນສາຍພົວພັນພິເສດທີ່ເປັນເອກະລັກສະເພາະຂອງໂລກ. ຂອບໃຈບັນດາທ່ານທີ່ຕິດຕາມ, ພວກເຮົາຮ່ວມກັນສ້າງອະນາຄົດການພັດທະນາແບບຍືນຍົງ ຜ່ານມິດຕະພາບສອງຝ່າຍ.